ຂໍນອບນ້ອມແດ່ຄຸນພະພຸດ ຄຸນພະທຳ ຄຸນພະສົງ. ຂ້ານ້ອຍຂໍໂອກາດທ່ອງພະສູດຂອງຕະຖາຄົດ. ໂລກຄືໝູ່ສັດ ອັນສະຫຼາຕ້ອນໄປຢູ່ ເປັນຜູ້ບໍ່ຢັ້ງຢືນຖາວອນ. ໂລກບໍ່ມີຜູ້ໃດຕໍ່ຕ້ານໄດ້ ບໍ່ມີຜູ້ໃດເປັນໃຫຍ່. ໂລກບໍ່ມີສິ່ງໃດເປັນຂອງຂອງຕົນ ຈຳຕ້ອງປະຖິ້ມສິ່ງທັງຫຼາຍທັງປວງໄປ. ໂລກຍັງບົກຜ່ອງຢູ່ ຍັງເປັນຜູ້ບໍ່ອີ່ມບໍ່ເບື່ອ ຈຶ່ງຕ້ອງເປັນທາດແຫ່ງຕັນຫາຕະຫຼອດໄປ. ດູລາພິກຂຸທັງຫຼາຍ, ບັດນີ້ເຮົາຂໍເຕືອນທ່ານທັງຫຼາຍວ່າ ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ. ທ່ານທັງຫຼາຍຈົ່ງທຳຄວາມບໍ່ປະໝາດໃຫ້ເຖິງພ້ອມເທີ້ນ. ນີ້ເປັນພະວາຈາມີໃນຄັ້ງສຸດທ້າຍຂອງພະຕະຖາຄົດເຈົ້າ.